ອັນນີ້ຄືງາທຸກຄົນເນາະ ງາດຳ. ແມ່ເຮົາເຫັນມັນແກ່ແລ້ວ ກໍເລີຍເອົາໄວ້ແບບນີ້ທຸກຄົນເອີຍ. ສ່ວນຫຼາຍຫັ້ນ ເຂດແບບ ເຂດບ້ານເຮົານະ ເຂດບ້ານເຮົາ ຖ້າວ່າມີງານດອງ ສຳຄັນທີ່ສຸດກໍຄືງາດຳນີ້ແຫຼະທຸກຄົນເອີຍ. ເອົາ ຊື້ໂລເທົ່າໃດບັກເຜັດ? 30. ໂລ 30 ເນາະ. ຜັກຄູເດ້? 20. ຜັກຄູ 20 ເນາະ. ອັນຂີງເດ້? 5000. ຂີງ 5000. ມັນມັກຢູ່ແບບໃນກໍໄມ້ຜາງນີ້ເນາະ. ເບິ່ງ ງາມອີ່ຫຼີນະທຸກຄົນເອີຍ. ເບິ່ງ ຕົ້ນໜຶ່ງເດ້ນີ້ນະ. ເບິ່ງ ມັນມັກຢູ່ໃນກໍໄມ້ນີ້ເນາະ. ເມື່ອຍທຸກຄົນເດີ. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າ FC ຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວມອມ Channel ທຸກຄົນເດີ. ມື້ນີ້ເຮົາກໍໄປໄຮ່ອີກແລ້ວເນາະ. ມື້ເຊົ້ານີ້ເຮົາກໍໄປຮູດເຂົ້າ ແລະ ຕອນທ່ຽງລະຄືຝົນຕົກທຸກຄົນເດີ. ຕອນນີ້ກໍຝົນເຊົາແລ້ວເນາະ ແລ້ວກໍມາໄຮ່ອີກຄືເກົ່າ. ມາແຕ່ໄຮ່ເຮົາກໍໄປຫາໜໍ່ໄມ້ທຸກຄົນ ໄປຫາໜໍ່ໄມ້ກໍພັກຜ່ອນໜ້ອຍໜຶ່ງເນາະ. ບັດນີ້ກໍແມ່ເອີ້ນອີກ ແມ່ບອກວ່າໄປຫາເກັບໝາກເຜັດ ແລ້ວກໍເອົາຜັກຄູມາຂາຍໃຫ້ເອື້ອຍເນາະ ເພາະວ່າເອື້ອຍມາແຕ່ເຊໂປນ ມາຊື້ໝາກເຜັດ ແລ້ວກໍຊື້ຜັກຄູເນາະ ແລະ ແມ່ກໍຊວນເຮົາໄປນຳທຸກຄົນ ແລ້ວເຮົາກໍໄປຂາຍໝາກເຜັດເນາະ ເພາະວ່າກະກິນແດ່ຂາຍແດ່ຫັ້ນແຫຼະໝາກເຜັດທຸກຄົນເອີຍ ເພາະວ່າ ອັນ ຊື້ເກືອແປ້ງນົວເນາະ. ດຽວເຮົາຊິພາທຸກຄົນໄປເບິ່ງໄປຊົມນຳກັນເນາະ. ຍຸງຫຼາຍນີ້ ນີ້ ອັນນີ້ຄືງາທຸກຄົນເນາະ ງາດຳ. ແມ່ເຮົາເຫັນມັນແກ່ແລ້ວ ກໍເລີຍເອົາໄວ້ແບບນີ້ທຸກຄົນເອີຍ. ສ່ວນຫຼາຍຫັ້ນ ເຂດແບບ ເຂດບ້ານເຮົານະ ເຂດບ້ານເຮົາ ຖ້າວ່າມີງານດອງ ສຳຄັນທີ່ສຸດກໍຄືງາດຳນີ້ແຫຼະທຸກຄົນເອີຍ. ເອົາໄປຕຳກັບເຂົ້າເນາະ ເຫັນບໍ່ ເຂົ້າດຳໆຫັ້ນແຫຼະທຸກຄົນ. ຖ້າວ່າບໍ່ມີນີ້ກໍຄືບໍ່ມີທຸກຄົນ ເພາະວ່າມັນເປັນຮີດແລ້ວເນາະ ມັນຕ້ອງມີງາດຳ. ໄປຫາເກັບໝາກເຜັດເນາະ ໄປໃສ່ແມ່ເຮົາທຸກຄົນ. ເບິ່ງເຂົ້າກໍບໍ່ງາມທຸກຄົນເອີຍ. ເຂົ້າຫາ ບັດເສຍຫຍ້ານະ ສີ່ຫ້າເທື່ອເນາະ ກ່ອນເຂົ້າຊິສຸກນີ້ນະ. ນີ້ ອັນນີ້ຄືມັນດ່າງບໍ່ ແມ່ນບໍ່? ມັນດ່າງບໍ່? ແມ່ເຮົາປູກໄວ້ໃນນີ້ ຍັງບໍ່ທັນເກີດ. ເຂົ້າອັນນີ້ກໍສຸກແລ້ວທຸກຄົນ ແຕ່ວ່າຍັງບໍ່ທັນຮູດເນາະ ເພາະວ່າຮູດເຂົ້າແດງທາງນັ້ນ. ຫາເກັບໝາກເຜັດ. ປອຍອົງເຈນເດ້ເກົາ. ໃນໄຮ່ນີ້ແມ່ເຮົາປູກໝາກເຂືອ ໝາກເຂືອທຸກຄົນ ແລ້ວກໍປູກຢາໃບ. ດຶງໄປໂລນະ ຕົວຕິຣ. ນີ້ ເອື້ອຍລາວມາຊື້ ຊື້ໂລເທົ່າໃດບັກເຜັດ? 30. ໂລ 30 ເນາະ. ຜັກຄູເດ້? 20. ຜັກຄູ 20 ເນາະ. ອັນຂີງເດ້? 5000. ຂີງ 5000 ໝາກເຜັດໂລ 30 ຜັກຄູໂລ 20000. ຖ້າປູກຫຼາຍກໍໄດ້ຫຼາຍ ປູກໜ້ອຍກໍໄດ້ໜ້ອຍ. ຫາເກັບໝາກເຜັດທຸກຄົນເອີຍ. ຕ່າງເຊາະ. ແຕ່ວ່າໄປເກັບໃຫ້ພ້ອມ ໃຫ້ມັນທັນເນາະ ໃຫ້ມັນທັນເວລາ ເພາະວ່າມື້ອື່ນກະ ຖ້າວ່າຝົນບໍ່ຕົກກະຮູດເຂົ້າ ບໍ່ມີເວລາມາເກັບດອກທຸກຄົນເດ້. ແຕ່ວ່າມື້ນີ້ຫັ້ນ ຝົນເຊົາ ຝົນຕົກແຕ່ປະມານ 11 ໂມງເນາະ ຫາຕອນນີ້ແຫຼະ ຕອນນີ້ກະ 2 ໂມງແລ້ວ ແຕ່ວ່າຝົນເຊົາຕົກ ກໍເລີຍພາກັນໄປເກັບ. ນີ້ທຸກຄົນ ໄຮ່ເຮົາກໍຂຶ້ນໄປພຸ້ນເນາະ ອ້ອມມັນສວນແຄມເຮົານີ້ແຫຼະ ອ້ອມສວນແຄມ. ແຖວນີ້ກໍເກັບໝົດແລ້ວທຸກຄົນເອີຍ ເຮົາຊິລົງໄປພຸ້ນ ລົງໄປລຸ່ມຫັ້ນເນາະ ເກັບຢູ່ແຖວລຸ່ມຫັ້ນແຫຼະ ແລະກໍຫາເອົາຜັກຄູເລີຍ ຜັກ ກໍມີ FC ເນາະ ທີ່ຖາມວ່າ ສາວມອມ ປູກເຂົ້າແລ້ວກໍປູກອີ່ຫຍັງແດ່ ເພິ່ນວ່າເນາະ ມີແຕ່ປູກເຂົ້າແລ້ວກໍປູກແຄມນີ້ແຫຼະ ແຄມນີ້ກໍບໍ່ໄດ້ປູກດອກ ແຄມນີ້ເນາະ ມັນແບບມັນເກີດຕາມທຳມະຊາດ ແຕ່ວ່າເຮົາຖາງເນາະ ຖາງແລ້ວກໍ ມັນກະເປັນເອງມັນຫັ້ນແຫຼະ ບໍ່ໄດ້ປູກມັນດອກທຸກຄົນເອີຍ. ໝາກເດື່ອ ໝາກເດື່ອເນາະ ໝາກເດື່ອກໍຫຼາຍຢູ່. ຮອດທ່ຽງແລ້ວ ເຂົ້າກໍຍັງເປົາໜຶ່ງເນາະທຸກຄົນ ນີ້ ຍັງເປົາໜຶ່ງ ມື້ນີ້ກໍໄດ້ສີ່ເປົາເນາະ ສີ່ເປົານ້ອຍຫັ້ນແຫຼະ ບໍ່ໄດ້ໃຫຍ່ທຸກຄົນ ແມ່ເຮົາ ພໍ່ເຮົາ ເອື້ອຍເຮົາ ອອງໄປເບິດເນາະ ແຕ່ວ່າເຮົານີ້ຫາ ເຮົາເຈັບແອວ ເຮົາເຈັບຫຼັງເນາະ ເຮົາໄປໂຮງໝໍ ທ່ານໝໍບອກວ່າ ຢ່າແບກເຄື່ອງໜັກເນາະ ເຮົາກໍເລີຍບໍ່ກ້າແບກທຸກຄົນເລີຍ ຖ້າໃຫ້ເຊົາກ່ອນເນາະ. ຮອດບ່ອນແມ່ເຮົາປູກຂີງແລ້ວທຸກຄົນ ແຕ່ວ່າຂີງບໍ່ງາມເນາະ ເບິ່ງຂີງ ຂີງນະບໍ່ງາມ ນ້ອຍໆແບບນີ້ ບໍ່ງາມເລີຍຂີງ ປູກຊ້າໂພດ. ຜັກຄູທຸກຄົນ ຜັກຄູງາມອີ່ຫຼີ ຜັກຄູ. ຂີງບໍ່ງາມອີ່ຫຼີເນາະ ຖ້າວ່າງາມມາກິນດອກມັນແຊບທຸກຄົນເອີຍ ດອກຂີງເນາະ ນີ້ງາມ ເບິ່ງຫາ ງາມອີ່ຫຼີ ງາມອີ່ຫຼີ. ມາໃຈເຢັນເລີຍເບ້ ໃຈເຢັນເລີຍ. ໃຫຍ່ເລີຍ. ເປັນຕາສະອອນທຸກຄົນເອີຍ ງາມອີ່ຫຼີເບິ່ງ. ເອົາໄປເຮັດສົ້ມຜັກແຊບເນາະ ແຊບເດ້ ເອົາໄປເຮັດສົ້ມຜັກ. ສົ້ມຜັກກາດກັບສົ້ມຜັກຂູແຊບ ສົ້ມຜັກຂູກວ່າ. ຂູແຊບກວ່າ. ບໍ່ໄດ້ເອົາໝົດເດ້ທຸກຄົນເດ້ ເອົາແຕ່ເຄິ່ງຕົ້ນເນາະ ແລ້ວກະເຄິ່ງຫັ້ນເອົາໄວ້ ແລະໃຫ້ມັນປົ່ງອີກນະ. ຖ້າວ່າເອົາເບິດກະເບິດເລີຍ ນີ້ໃຫ້ມັນປົ່ງອີກ. ຫຼາຍເລີຍ ຂາຍໝົດເລີຍ. ໃຫຍ່ໆເລີຍ. ເບິ່ງຂີງຫະ ບໍ່ງາມ. ຂ້ອຍຫວັງວ່າໃຫ້ຂີງມັນງາມ ແລ້ວຊິເອົາດອກມັນໄປກິນທຸກຄົນ. ດອກຂີງນະແຊບໆ ແຕ່ວ່າມັນຊິມີດອກບໍ່? ເບິ່ງແຕ່ຕົ້ນມັນກໍຮູ້ແລ້ວວ່າມັນບໍ່ຍອມເກີດ. ບັດເດືອນ 12 ຂາຍອີກ ເອົາບໍ່ເບິດ. ເດືອນ 12 ກໍໄດ້ຂາຍ ເດືອນ 1 ເດືອນ 2. ປູກຜັກແບບບໍ່ໃສ່ປຸຍໃສ່ຫຍັງຫັ້ນລະທຸກຄົນເອີຍ ປູກແບບທຳມະຊາດ. ໝາກເຜັດກໍຄືກັນ. ບາງຄົນຖາມວ່າ ສາວມອມຄືບໍ່ເຮັດສວນຜັກແຖວບ້ານ ຈະໄດ້ມີຂອງກິນເນາະ ຂອງກິນ ຫຼືວ່າເອົາໄປຂາຍໄດ້ເງິນ. ມັນຍາກທຸກຄົນເອີຍ ຖ້າວ່າເຮັດສວນຜັກ ມັນຍາກທີ່ວ່າເຮົາຊິໄປຂາຍຫັ້ນ ຈັກຊິໄປຂາຍຢູ່ໃສ. ຖ້າວ່າໄປຂາຍຢູ່ເມືອງເຊໂປນນະ ໂອ້ຍ ຕື່ນແຕ່ 3 ໂມງ 4 ໂມງ ໜຶ່ງມາເຮົາເປັນຜູ້ຍິງ ເຮົາກໍບໍ່ກ້າໄປຂາຍດອກທຸກຄົນເອີຍ. ຖ້າວ່າເຮົາໃຫ້ເຂົາເຈົ້າໄປສົ່ງເນາະ ໃຜຊິຢາກລຸກນຳເຮົາແຕ່ 3 ໂມງຫັ້ນນະ. ຖ້າຕື່ນແຕ່ 3 ໂມງມັນທັນຢູ່ຕະຫຼາດ 3 ໂມງ 4 ໂມງເນາະ. ແຕ່ບ້ານເຮົາຫາເຊໂປນນະ ມັນບໍ່ແມ່ນງ່າຍທຸກຄົນ ເສັ້ນທາງມັນຍາກແດ່ ແລ້ວກະມັນໄກແດ່. ມັນມັກຢູ່ແບບໃນກໍໄມ້ຜາງນີ້ເນາະ. ເບິ່ງງາມອີ່ຫຼີນະທຸກຄົນເອີຍ ເບິ່ງ ຕົ້ນໜຶ່ງເດ້ນີ້ນະ. ເບິ່ງ ມັນມັກຢູ່ໃນກໍໄມ້ນີ້ເນາະ. ຕອນນີ້ກະກຳລັງຊິໃສ່ເປົາແລ້ວ. ສຳບາຍແມ່ຄ້າຂາຍນີ້ ແມ່ຄ້າຊື້ຜັກນີ້ໄປນຳຮອດໄຮ່ເລີຍ ເກັບເອງ ເກັບເອງລ້າງເອງທຸກຄົນ. ເພາະວ່າໃຫ້ພີ່ນ້ອງ ນະ ແມ່ນ ໃຫ້ພີ່ນ້ອງ ຫຼາຍອີ່ຫຼີ. ຈັກໄດ້ຈັກໂລເດ້ທຸກຄົນເອີຍ. ແມ່ປູກຫຼາຍອີ່ຫຼີ ເພາະວ່າປູກຊິຂາຍນີ້ແຫຼະທຸກຄົນເອີຍ ກິນກໍບໍ່ເບິດດອກ ແຕ່ວ່າຊິຂາຍແດ່. ຄືເອື້ອຍນີ້ລາວພຸ້ນແຫຼະ ເອົາຜົວໄປຢູ່ບ້ານແກ້ງຫົວປາທຸກຄົນ ຢູ່ເມືອງ. ແຕ່ລະປີລາວນີ້ແຫຼະມາຊື້ຕະຫຼອດ ຊື້ຫຼາຍຢ່າງ. ງາມອີ່ຫຼີທຸກຄົນເອີຍ ຜັກນະ. ຂາຍແບບໃດລະ? ເຮັດເປັນມັດບໍ່? ເປັນມັດ ມັດ 10 ພັນ. ເຮັດເປັນມັດ ໄດ້ຂາຍຕະຫຼາດເຊົ້າເນາະ. ຍັງບໍ່ເບິດທຸກຄົນເອີຍ ຍັງຢູ່ຄືເກົ່າເນາະ. ເອົາໄປແລ້ວໜ້າຈະໄດ້ ໜຶ່ງເປົາ ຍັງຢູ່. ເອົາມາລ້າງແລ້ວທຸກຄົນເນາະ ເອົາມາລ້າງນ້ຳເນາະ ເພາະວ່າມີແຕ່ດິນ. ໝາກເຜັດທຸກຄົນ. ລ້າງຜັກຂູທຸກຄົນ ເອົາໄປໜຶ້ງກິນຕຳແຈ່ວແຊບ ແລ້ວກະໃບມັນນີ້ເນາະ ຍອດນີ້ເອົາໄປເຮັດສົ້ມແຊບ ຕົ້ມຜັກ ແມ່ນຕົ້ມຜັກຂຽນ ແມ່ນຕົ້ມຜັກຂູ. ຕອນນີ້ກະປະມານ 4 ໂມງແລ້ວເນາະທຸກຄົນ 4 ໂມງເຄິ່ງແລ້ວເນາະ ກຳລັງຊິຄ່ຳມືດແລ້ວທຸກຄົນເອີຍ ແຕ່ຍັງລ້າງຜັກຂູຢູ່ເນາະ ຍັງບໍ່ທັນເມືອເຮືອນເທື່ອທຸກຄົນ. ຝົນກະຊິຕົກແລ້ວ ມັນເຮັດພອຍໆຢູ່ມື້ກີ້ນີ້ເນາະ ມັນຊິຕົກແລ້ວທຸກຄົນເອີຍເນາະ. ບໍ່ຮູ້ວ່າຊິຂາຍທັງໝາກເຜັດ ທັງຜັກຂູຊິໄດ້ເທົ່າໃດທຸກຄົນເອີຍ. ແລະເຮົາກະຊິປິດຄລິບກ່ອນທຸກຄົນ. ຂໍຂອບຄຸນເດີທີ່ກົດຕິດຕາມ ແລະ ຮັບຊົມ ຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ແດ່. ແລ້ວພົບກັນໃໝ່ EP ໜ້າ. ສຳລັບ EP ນີ້ລາໄປກ່ອນ ສະບາຍດີເດີທຸກຄົນ ໄປກ່ອນ.